ໃຊ້ຜັກນະ? ຢູ່ເຮືອນ. ຢູ່ເຮືອນບໍ່? ໄດ້ຫຼາຍຢູ່ບໍ່? ເອົາຫຼາຍ. ຮະ? ເອົາຫຼາຍ. ຫຼາຍຢູ່. ເອົາ ດຽວຈັກໜ່ອຍຈັ່ງເບິ່ງເນາະ ກະກຽມ. ດຽວຈັ່ງໄປຖາມແມ່ລາວພຸ້ນກໍໄດ້ເນາະ. ດຽວເຮົາເອົາໂຟມຕົວນີ້ໄປໄວ້ພຸ້ນ. ໄປ ໄປ ໄປ. ຄ່ຳໆ 4 ໂມງ. ໃຊ້ຈັກໂມງແລ້ວດຽວນີ້ນະ? ເບິ່ງໂມງຢູ່ຫັ້ນ. ມີ 2 ແລ້ວເດ້. 2 ໂມງ. 2 ໂມງຈັກນາທີ? 5 ນາທີ. 5 ນາທີ. ເບິ່ງຫາ ແມ່ນບໍ່? 2 ໂມງ 5 ນາທີ. ບ່າຍໂມງ 40. 2 ໂມງ. ຄັກຢູ່ເນາະ. ອາຈານ ຍັງນະ ມອງ ລອງມອງຢູ່. ໂອ້ ພີ່ນ້ອງເນາະ ມາແລ້ວ ມາແຕ່ຫາຜັກແລ້ວບັດນີ້ເນາະ ທາງປະຕູອາເດຍ. ຍັງຈະເວົ້າຫຍັງກີ້ນີ້? ໂອ້ຍ ເວົ້າວັນຈັນນີ້ກີ້ນີ້. ເວົ້າຈັນມາແຕ່ໃສ? ສະຫຼັບລ້າງບໍ່ດຽວນີ້? ສຽງວ່າຊັ້ນ. ຮະ? ສຽງວ່າຊັ້ນ. ກາຍເປັນເວົ້າຈັນແລ້ວບັດນີ້ເນາະ. ໂອ້ຍ ບໍ່ຕິແລ້ວແຫຼະຊະພີ່ນ້ອງເນາະ. ນີ້ເນາະ. ໂອ້ ເອົາ ລືມໄປຊະພີ່ນ້ອງເນາະ. ພໍດີຢາກນີ້ແດ່ຈັກໜ້ອຍເນາະ. ມື້ນີ້ໃສ່ເສື້ອທີມ ທາງບໍ່ຈັນເຮົາເພິ່ນໄດ້ພິມເສື້ອລາຍມາ ແລ້ວກໍໄດ້ໃຫ້ທາງທີມງານ ທາງໝູ່ແຊງກໍໄດ້ແຂນສັ້ນ. ໂອ້ຍ ພໍດີຫຸ່ນ ພໍດີງາມເລີຍພີ່ນ້ອງເນາະ. ໃສ່ແອວເນາະ ງາມໆ ພີ່ນ້ອງເອີຍເນາະ. ຂອບໃຈທາງໝູ່ເພື່ອນນຳຫຼາຍໆເນາະ ສຳລັບທາງເສື້ອງາມໆ ໄດ້ໃສ່ພີ່ນ້ອງເອີຍ. ໂອ້ ງາມໆໆເນາະ. ເອົາ ບັດນີ້ກໍມາຕໍ່ກັນເນາະ. ຕອນນີ້ກໍຈະເຂົ້າບ່າຍ 2 ໂມງແລ້ວພີ່ນ້ອງເອີຍ. ພໍດີກໍທາງພໍ່ນ້ອງເປວນີ້ນຳນ້ຳເນາະ ເປັນຖ້ວຍໂຟມ ຫຍັງຕ່າງໆ ຫັ້ນແຫຼະ ມາມອບໃຫ້ທາງອາເດຍກ່ອນ ເພື່ອກະກຽມມື້ອື່ນເນາະພີ່ນ້ອງເນາະ. ແລ້ວກໍຊ່ວງຕອນແລງໆ ຈັ່ງເຮົາຈະໄປນຳເອົາໝູເນາະ. ບໍ່ຊຽງກໍໄດ້ສັ່ງແລ້ວ ມີຢູ່ຈຳນວນ 8 ໂລເນາະ ແລ້ວກໍມີຜັກມີຫຍ້າແດ່ແຫຼະພີ່ນ້ອງເນາະ ເພາະວ່າເຮົາກໍເຮັດໄປຕາມງົບ. ແລ້ວກໍອີກຈັກໜ້ອຍ ອີກປະມານຊົ່ວໂມງປາຍ ດຽວໂຕະເຕັນມາ ແລ້ວກໍຊິກາງ ແລ້ວກໍພາກັນເບິ່ງນຳກັນຢູ່ນີ້ເນາະພີ່ນ້ອງເນາະ. ຟ້າຝົນຕົກກໍຫາກໍຢຸດມື້ນີ້ກໍ ຈັກບໍ່ຮູ້ວ່າຊິມາອີກຫຼືບໍ່ນີ້ກໍເນາະ. ໂອ້ຍ ປຽກເປື້ອນນີ້ຍາກເລີຍພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ຖືວ່າມື້ດີມື້ງາມແລ້ວ ມື້ອື່ນນີ້ພີ່ນ້ອງເນາະ ສຳລັບທາງພໍ່ຕູ້ອາເດຍພ້ອມຄອບຄົວເນາະ. ແຕ່ກ່ອນອື່ນເນາະ ກໍຕ້ອງຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ໄດ້ເບິ່ງຄອບຄົວຂອງທາງພໍ່ຕູ້ອາເດຍ ແລ້ວກໍທາງພໍ່ແມ່ພີ່ນ້ອງ FC ທີ່ໃຫ້ການຊັບພອດ ຫຼືວ່າຕິດຕາມ ແລ້ວກໍຮັບຊົມເບິ່ງນຳກັນເນາະ ຈົນນີ້ແຫຼະພີ່ນ້ອງເນາະ. ເອົາ ກໍເປັນເຄື່ອງຂອງເນາະ ທີ່ບໍ່ຊຽງຈະມາມອບໃຫ້ທາງພໍ່ຕູ້ອາເດຍມື້ນີ້ ກໍທາງຜູ້ໃຫຍ່ໃຈບຸນເນາະ ກໍສາທຸອະນຸໂມທະນາບຸນກັບທາງພໍ່ຄຳຫຼ້າ ທາງແມ່ອາດິນເນາະ ແມ່ນເບິດແຫຼະນີ້ພີ່ນ້ອງເນາະ. ເອົາ ມີແຕ່ວ່າເຮົາຊິພາກັນຂົນເອົາຂຶ້ນໄປໄວ້ເທິງເຮືອນລາວກ່ອນເນາະ ແລ້ວກໍຈັ່ງຈັດແຈງ. ດຽວຊິໄດ້ພູດຄຸຍ ແລ້ວກໍລົບກວນທາງຄອບຄົວທາງພໍ່ນ້ອງຫຼານ້ອຍນີ້ແຫຼະພີ່ນ້ອງ ເພາະວ່າເຮົາຊິໄດ້ເຮັດຢູ່ເຮັດກິນຢູ່ໃນເຮືອນລາວນີ້ແຫຼະເນາະ ເພາະວ່າຢູ່ສະຖານທີ່ໝ່ອງນີ້ມັນບໍ່ມີໝ່ອງເຮັດຢູ່ເຮັດກິນ ອາດຈະເຮັດຢູ່ນີ້ ແລ້ວກໍສັ່ງສົ່ງຕໍ່ມານີ້ເນາະ. ເອົາ ບາດນີ້ເນາະ ອາເດຍ ບົດຢູ່ໃນ ມາພີ້. ໃສ ອັນ ໄປໃສເບິດ ລູກເຕົ້າເດ້? ເອົາ ຄ່ອຍເດີ ຍ່າງເດີ ມັນຝົນຕົກ ຈັກໜ້ອຍລົ້ມນະຫະ. ຈັກໜ້ອຍລົ້ມໄດ໋. ໂອ້ ເສື້ອໂຕນີ້ຊົງຊິມັກແຮງເນາະ ໃສ່ຕະຫຼອດເລີຍ. ໂດຍ ເອົາ ຢູ່ດີມີແຮງ ສະບາຍດີ ສະບາຍດີ. ໃຊ້ຜັກນະ? ຢູ່ເຮືອນ. ຢູ່ເຮືອນບໍ່? ໄດ້ຫຼາຍຢູ່ບໍ່? ເອົາຫຼາຍ. ຮະ? ເອົາຫຼາຍ. ຫຼາຍຢູ່. ເອົາ ດຽວຈັກໜ້ອຍຈັ່ງເບິ່ງເນາະ ກະກຽມ. ໂອ້ຍເນາະ ໄປ ມື້ນີ້ນຳນ້ຳມາມອບໃຫ້ເດີ ກະກຽມມື້ອື່ນ. ໂດຍ. ນ້ຳໃນກິນນີ້ແຫຼະ ໃຫ້ພີ່ນ້ອງ ໄປບອກເພິ່ນແລ້ວບໍ່? ຍັງ. ຕອນແລງບໍ່? ຕອນແລງ. ເອົາ ຢ່າລືມເດີ. ໂດຍ. ບອກເບິດສູ່ຄົນຫັ້ນແຫຼະ ໃຜບໍ່ມາ ຫຼືວ່າບໍ່ມາກໍຈັ່ງຂຶ້ນຢູ່ກັບເພິ່ນເນາະ. ໂດຍ ກໍຄົນມາພີ້ ກິນບໍ່ໄດ້ກິນກໍຢູ່ນຳກັນ ມ່ວນນຳກັນ ໝູ່ບໍ່ຢາກໄປກໍຕາມເພິ່ນ ກໍແລ້ວແຕ່ເນາະ ໂດຍ ຂໍໃຫ້ຮອດໃຫ້ເຖິງເນາະ. ໂດຍ. ໂອເຄ ໄປ ຫັ້ນແຫຼະເນາະ ດຽວ ເພາະວ່າລົດລົງນີ້ບໍ່ໄດ້ແລ້ວ ດຽວຄາໄດ້ພີ່ນ້ອງເອີຍ ຮຽບຮ້ອຍໄດ້ນີ້ ຝົນຕົກ ເລີຍຈອດຢູ່ນີ້ ເຮົາຊິໂຈມໄປພຸ້ນເນາະ. ໄປຢູ່ພຸ້ນ ອັນບັນໄດຫັ້ນມັນແຫ້ງແລ້ວບໍ່? ແຫ້ງຄັກແລ້ວບໍ່? ໂອ້ຍ ເຂົາເຈົ້າຫາກເຮັດຊ່ວງປະມານທ່ຽງໆ ຍັງ ຊັ້ນກໍເວັ້ນວັກນະເນາະ. ໂດຍ. ບໍ່ຢຽບ ດຽວມີຮອຍ ມາ ໂອ້ ຈຸໄນ ລຸຍບາດນີ້ ມາເດີເຮົາບາດນີ້ເນາະ. ໂອ້ຍ ບາດນີ້ບໍ່ຢາກລົບກວນເພິ່ນເດ້ພີ່ນ້ອງເນາະ ເພິ່ນກຳລັງອັນນີ້ຢູ່. ໄປພຸ້ນຕູ້ ໃຊ້ລູກເຕົ້າ ໃຊ້ອັນອາແຕວເດ້ ໄປໃສນະ? ເຈັບໄຂ້ລະ ເຈັບໄຂ້ອີກເລີຍ. ໂອ້ຍ ມື້ວານນີ້ເຊົາ ມື້ນີ້ເຈັບໄຂ້ອີກແລ້ວ ໂພດແທ້ອັນນີ້ເນາະ. ຈັກແນວໃດເຈັບໄຂ້ນີ້ເນາະ ມາເຈັບໄຂ້ລຸແທ້ດຽວນີ້ ຄືບໍ່ເອົາອັນຄ້ອນຕອກລົດ. ໂອ້ຍ ມາ ມາ ມາຕໍ່ແຖວມາ ເອົານ້ຳ ເອົານ້ຳ ເອົາຂຶ້ນໄປໄວ້ອັນເທິງຫັ້ນເດີ. ໂດຍ. ມາ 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 ອັນເມຍເຈົ້າເດ້ຫະ? ຢູ່ເຮືອນນະ. ເອົາ ຄືບໍ່ເອີ້ນລາວມານຳ? ໄປໃຫ້ລູກເຈົ້າຫັ້ນເອີ້ນມາ ໄປ ໄປ. ໃຜ? ໂອ້ຍເນາະ ຊາດເລີຍ ຫຼາຍຄົນກໍຫຼາຍເປັນນີ້ເນາະ ມາເປີດສະປຣິງສ່ອງຢູ່ນີ້ເນາະ. ນ້ຳ ປາຕັ້ງເປະປະ 30 ແພັກເນາະ ບໍ່ພໍ ຈັ່ງໃດກໍຈັ່ງວ່າກັນພີ່ນ້ອງເອີຍ ອາດຈະພໍຢູ່ດອກ ປາຕັ້ງເປະປະ ຫຼາຍຢູ່. ເອົາລຽງໄວ້ຫັ້ນກ່ອນກໍໄດ້ ແລ້ວຈັ່ງໂຈມຂຶ້ນ. ຊ່ອຍກັນແລ້ວເດີ. ໂດຍ. ເມື່ອຍກໍອົດເອົາແດ່ແຫຼະເນາະ. ຄັບ ນີ້ແຫຼະພີ່ນ້ອງ ແລ້ວມັນຊົ່ວແລ້ວ ເບິ່ງນຳກັນຫັ້ນແຫຼະ. ໄປ ໄປ ເອົາກໍໄດ້ ມັນຫຼາຍໂພດ ດຽວຊິລົ້ມໄດ໋. ອັນທາງນ້ອງອັນນັ້ນເນາະ ນ້ອງທາຍ ນ້ອງມາຍເນາະ ບໍ່ຢູ່ເນາະ ໄປຫາກິນເບິ່ງ. ເອົານ້ຳເນາະ ອັນນີ້ດຽວຊິເອົາຂຶ້ນໄປພີ້ພີ່ນ້ອງ. ເອີຍ ເອີຍ ອັນທາງພໍ່ນ້ອງລາວນ້ອຍ ໃຊ່ເອີຍ. ນ້ຳໂຄດໄດ້ເນາະ. ອັນນີ້ຖ້ວຍບ່ວງ ລົດດີ ແປ້ງນົວ ແຈ່ວໝາກພິກນີ້ ດຽວໃຫ້ເພິ່ນຫາເນາະພີ່ນ້ອງ ໜ້າຈະມີດອກ. ຝົນຕົກຫາກໍຢຸດ. ເລື່ອງເຮັດ ເລື່ອງເຮັດ ໄປ ສູ້ໆໆ ເອົາ ອົດເອົາຫັ້ນແຫຼະເນາະ ຊ່ອຍກັນ. ອັນນີ້ນ້ອງໄດ້ຜູ້ຊ່ວຍແລ້ວ. ຄືບາດນີ້ເນາະ ທາງນ້ອງຫຼານນ້ອຍ. ຊົງຜົມລາວກໍເນາະ ຄັກຢູ່ເນາະ. ນີ້ ເຈົ້າຊາດນີ້ ຊົງຢູ່ນີ້ເນາະ ນີ້. ຄັນວ່າຝົນບໍ່ຕົກກໍໄຄຢູ່ເດ້ພີ່ນ້ອງເອີຍເນາະ. ມັນອັນນີ້ ຢ່າງອັນນີ້ແດ່ຈັກໜ້ອຍເນາະ ພາບຝົນຕົກແດ່. ດຽວຖາມທາງເຈົ້າພາບກ່ອນຊະເນາະ. ສະບາຍດີເດີ. ດຽວຈັ່ງໄປຖາມແມ່ລາວພຸ້ນກໍໄດ້ເນາະ. ດຽວເຮົາເອົາໂຟມຕົວນີ້ໄປໄວ້ພຸ້ນ. ໄປ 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 ໄປ. ໂອ້ຍເນາະ ຫາຕູ້ມາເປີດເດີ ມື້ອື່ນເດີ ຈັ່ງມ່ວນເດີ. ດຽວຈັ່ງອັນໃຫ້ລາວໂຈມຂຶ້ນພີ່ນ້ອງເອີຍເນາະ. ມາລະ ມາ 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 ນີ້ ມານີ້ ເອົາ ແພັກ 17,000 ກີບ ແຕ່ວ່າຖ້າເຮົາຊື້ຢູ່ໃນຮ້ານນີ້ ມັນຢາກອັນນີ້ຢູ່ພີ່ນ້ອງ ພັກລະ 20 ພັນ ແຕ່ວ່າເຮົາບຸກຊື້ຢູ່ໂຮງງານເລີຍ. ໃຊ້ໝົດແລ້ວບໍ່? ອໍ ໄປເນາະ ໄປເອົາຜ້າຫົ່ມອີກກ່ອນ. ໂອ້ຍ ໄດ້ໃສ່ເສື້ອບໍ່ຈັນມື້ນີ້ ຄືເວົ້າໂຕແບບນີ້ເນາະ. ຈາກພີ່ ອ່ະ ເປີດແລ້ວເນາະ. ເນາະ ໂອເຄ ໄປຊະ. ສ່ຳນີ້ລະພີ່ນ້ອງເອີຍເນາະ ອັນເປັນຖ້ວຍໂຟມ ແລ້ວກະມີຢ່າງນີ້ແຫຼະ ໜ້າຈະພໍຢູ່ດອກເນາະ. ນີ້ມັນກໍບໍ່ແມ່ນໜ້ອຍເດ້ພີ່ນ້ອງເອີຍເນາະ ອາດຈະຢູ່ເນາະ. ເອົາ ເຈົ້າພາບ ບາດນີ້ນັ່ງລົງນີ້ກ່ອນກໍໄດ້. ເອົາ ອາຍະ ອັນບໍ່ແມ່ນ ອັນອາເດຍ ເອົາມານັ່ງນີ້ກ່ອນ ນັ່ງນີ້ກ່ອນເຈົ້ານະ. ເອົາ ນັ່ງລົງນີ້ກ່ອນກໍໄດ້. ເອົາ ດຽວຈັ່ງໜ້ອຍຈັ່ງຂົນຂຶ້ນເດີ. ໂດຍ. ເອົາຂົນຂຶ້ນໄປໄວ້ເທິງພຸ້ນແຫຼະ. ໂດຍ. ແລ້ວມື້ອື່ນນີ້ຈັ່ງເອົາລົງມາ ບັດຄົນມາ ໂດຍ ຢູ່ມາກິນມາສະແດງຄວາມຍິນດີນຳຫັ້ນແຫຼະເນາະ. ໂດຍ. ໂອ້ ຊົງຊິເມື່ອຍແຮງເນາະ. ໂດຍ. ຮະ? ຄ່ຳໆ 4 ໂມງ. ໃຊ້ຈັກໂມງແລ້ວດຽວນີ້ນະ? ເບິ່ງໂມງຢູ່ຫັ້ນ. ນີ້ 2 ແລ້ວເດ້. 2 ໂມງ. 2 ໂມງຈັກນາທີ? 5 ນາທີ. 5 ນາທີ. ເບິ່ງຫາ ແມ່ນບໍ່? 2 ໂມງ 5 ນາທີ. ບ່າຍໂມງ 40. 2 ໂມງ. ຄັກອີ່ຫຼໍນີ້. ໂອ້ຍ ນີ້ ນີ້ 13 ນີ້ 41. 41. 2 ໂມງ 5 ນາທີ. 2 ໂມງ 5 ນາທີ. ໂອ້ ລາວກໍຕອບຢ່າງໝັ້ນໃຈແລ້ວເດ້ພີ່ນ້ອງເນາະ. ໂອ້ຍ 4 ໂມງກ່ອນເນາະ ໄປບອກໝູ່ຢູ່ບ້ານນີ້ ບອກພໍ່ແມ່ພີ່ນ້ອງເນາະ. ໂດຍ. ບອກຢູ່ຜູ້ຄົນ ຢູ່ຜູ້ຄົນ. ໂດຍ. ໝູ່ຢາກໄປໄປ ໝູ່ບໍ່ຢາກໄປກໍຢ່າ. ແມ່ນແລ້ວ ແຕ່ວ່າເຮົາກະ ເຮົາເປັນຄົນຄອບຄົວເດ້ເນາະ. ໂດຍ. ຄົນຜູ້ຫຼັກຜູ້ໃຫຍ່ ຄົນໃນບ້ານກໍຖືວ່າໄດ້ຮັບໄດ້ຮູ້ນຳກັນເບິດເລີຍເນາະ. ໂດຍ. ມີຢູ່ມີຫຍັງມີກິນ ເວລາວຽກງານປະຊຸມບ້ານເມືອງກໍເຮົາກໍໄປຊ່ອຍເນາະ. ໂດຍ. ອັນນີ້ກໍຄືກັນເນາະ. ໂດຍ. ຖືວ່າມັນກໍສຸດສ່ຳກັບຂຶ້ນບ້ານເຮືອນຊານແລ້ວພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າເຮົາກໍໄປຮອດໄປເຖິງ. ໂດຍ. ບອກທາງໃນບ້ານນຳເດີ. ໂດຍ. ຢ່າລືມເພິ່ນໄດ໋ເນາະ. ໂດຍ. ເອົາເອີຍ ນັ່ງລົງນີ້ກ່ອນກໍໄດ້ ນັ່ງລົງນີ້ກ່ອນ. ເປັນຜັກເປັນຫຍັງຢູ່ພຸ້ນບໍ່? ໂດຍ. ໄດ້ຫຼາຍເຕີບຢູ່ບໍ່? ຫຼາຍ. ມີຜັກຫຍັງແດ່? ຜັກໄປຫາ ຜັກ ຜັກກະໂດນ. ຜັກກະໂດນ. ໂດຍ. ໂອ້ ຜັກກະໂດນກິນກັບລາບເນາະ ແລ້ວກະຜັກ ຜັກແບບກະແຍວ. ຮະ? ຜັກກະແຍວ ຜັກອັນນັ້ນ ຜັກອ່ອນໆ ແບບກະໂດນ. ຜັກຂະເໝກບໍ່? ໂດຍ. ມີບໍ່? ມີ. ໂອ້ ລາວກໍຈັກຫາຜັກແນວກັບທີ່ບ້ານເຮົາມັກກິນເດ້ພີ່ນ້ອງເນາະ. ໂດຍ. ຜັກກະໂດນນີ້ກໍສຸດໆແລ້ວ ແລ້ວກໍຜັກຂະເໝກເນາະ. ໂດຍ. ຢ້ຽມເລີຍ ຢ້ຽມເລີຍເນາະ ຜັກທຳມະຊາດພີ່ນ້ອງເອີຍ. ເອົາ ພໍດີດຽວຊ່ວງຕອນແລງໆ ດຽວເຮົາຊິມາມອບກັບເຂົ້າເດີ. ໂດຍ. ແຕ່ວ່າເປັນກັບເຂົ້າສົດແຫຼະ ດຽວເຮົາຍ່າງໄປນຳກັນ ເຈົ້ານະໄປເວົ້າກັບທາງພໍ່ຕູ້ນີ້ເດີ. ອັນ ໂດຍ ພໍ່ນ້ອງຫຼານ້ອຍເດີ ຫຼືວ່າທາງຄອບຄົວເພິ່ນ. ໂດຍ. ວ່າຂຶ້ນເຮືອນມື້ອື່ນແລ້ວເຮົາຢາກລົບກວນນີ້ເຮັດຢູ່ເຮັດກິນຢູ່ເຮືອນລາວເນາະ. ໂດຍ. ເພື່ອຄວາມສະດວກສະບາຍກໍຂໍເພິ່ນຫັ້ນແຫຼະເນາະ. ໂດຍ. ນັ້ນແຫຼະ ເຮັດກິນ. ແມ່ນ ເພິ່ນ ແມ່ນແລ້ວ. ເຈົ້າຕ້ອງໄປເວົ້ານຳເພິ່ນເດີ. ໂດຍ. ໄປ ດຽວໄປນຳກັນເນາະ. ໂດຍ. ໂອເຄ ໄປ. ໄປ. ໄປເນາະ ໄປບອກເພິ່ນຫັ້ນແຫຼະພີ່ນ້ອງເນາະ. ເອີ ກິນແລ້ວຢູ່ພຸ້ນ ຈັ່ງຍົກມາເນາະ. ຫຼິ້ນມ່ວນຢູ່ນີ້. ໂດຍ ມາກິນຍົກມາພີ້ເນາະ. ໂດຍ. ເອົາເນາະ ດຽວຈະຄຸຍກັບເພິ່ນເດີ. ແລ້ວເພິ່ນກຳລັງຖ່າຍຢູ່. ເອົາ ອຶບ ໃສ່ພີ້ລະວ່າ ນີ້ເດ້ນີ້ ຄຸຍກັບແມ່ບ້ານນີ້ກໍໄດ້ນີ້. ເວົ້າກັບແມ່ບ້ານນີ້ກໍໄດ້ນີ້. ເປັນລາຍເປົ້າຢູ່ໃນເດີ. ເອົາຊະ ເອົາທາງພຸ້ນ ເປັນລາຍຫຼືໃນ ອັນນີ້ ເອົາ ສະບາຍດີພໍ່ເດີ. ເອົາ ເຈົ້າຄຸຍກັບເພິ່ນເດີ. ໃຊ້ຕາຈາດົງໄມ້ ຄືມາລຳໃຫ້ລວກໂບຍເຊິງປະດົງ. ຕົວຕິໃໝ່ມາ ກໍມັນປາຍໄປ ເອົ້າ ຄຸຍກັບເພິ່ນຫັ້ນແຫຼະ. ໂອ້ຍ ມາຈົນປາຍຕົວມາ. ໂອ້ ເກະນະປະຕຶງດົງ ຈົນປາຍຕົວມາ. ໃນຫາຕາຈາໄປໃຊ້ແຕ່ໃນຊື່ມານຳ ເຮົາເຮັດບໍ່ໃຫ້ ເຮົາຢ້ານລູກເມຍລາວ ເອົ້າ ອາຫານການກິນໝົດ ຢູ່ເຮົາໝົດ ເຮົາກໍບໍ່ກິນ ບໍ່ແມ່ນເຮົາຈະກິນຜູ້ດຽວ ເຮັດກໍເຈົ້າເຮັດເອງ ຊ່ອຍແຫຼະ ຊ່ອຍກັນ ບໍ່ ຊ່ອຍກັນຫັ້ນແຫຼະ ໂອ້ຍ ຊ່ອຍກັນ ຊ່ອຍກັນ ເລື່ອງກິນເລື່ອງຫຍັງມັນເປັນປົກກະຕິ ບໍ່ກ່ຽວດອກ ເຈົ້າເຮັດເອງ ແລະແບ່ງເອງ ບໍ່ແມ່ນເຮົາຢ່າໃຫ້ວ່າເຮັດເຮືອນເຮົາ ບໍ່ ເຮົາບໍ່ໃຫ້ ມີໝາກເຜັດ ເອົາໝາກເຜັດ ມີເກືອ ເອົາເກືອຢູ່ຫັ້ນ ເຮົາບໍ່ໃຫ້ ແຕ່ຢ້ານວ່າເມຍຈະວ່າ ໂອ້ຍ ອັນນີ້ໝົດຢູ່ເຮືອນພໍ່ຊາຍໝົດ ມັນຍາກ ໂອ້ ບໍ່ໃຫ້ເວົ້າເດ້ໂຕນີ້ເນາະ ບໍ່ໃຫ້ເວົ້າ ເບິດກໍຄືເບິດເດ້ເນາະ ບໍ່ໄດ້ແລ້ວນັ້ນ ເຮົາກໍ ບໍ່ຂາດຕະປູ ແພງເລີຍ ຕະປູລາວອີກ ຄັນຂ້ອຍຫາຍຫັ້ນແຕ່ເກົ່າ ຍັງເຮັດເຮືອນ ກໍຍັງເຮັດກິນ ຫັ້ນແຫຼະເນາະ ເຮັດກິນກໍເຮັດ ເພາະວ່າ ເຈົ້າກໍແລ້ວ ແຕ່ເລື່ອງດອຍດາວແອນ ຕໍ່ແຊະ ເອົາບໍ່ຕິ ປະຈາຈວນໃນ ກາເກະ ກະເຈົ້າແຍະ ປາ ປາດັກກໍນະ ເອົາທີ່ຄວາຍກັນກິຕໍ່ ແມ່ນ ຄືດອຍເຫຼືອແຕ່ພັນມາກໍຈະນັ້ນແຫຼະ ເງຍປະດົງໄມ້ ເລື່ອງເມຍເຮົາ ຕາມເລື່ອງມັນເວົ້າ ເຈົ້າເວົ້າ ເຈົ້າບໍ່ໄດ້ຟັງມັນ ອັນນີ້ເວົ້າ ເອົາ ເຈົ້າເວົ້າ ເອົາແຕ່ຊັດຊື່ນີ້ ເອົາແຕ່ ດຽວແຕ່ເຈົ້າຄຸມເລີຍເນາະ ໂດຍ ໂອເຄ ເອົາ ຄັນຟັງຄວາມນັ້ນ ໂອ້ຍ ຕາຍໝົດ ໄອ້ນ້ອງລາວກໍມີຫັ້ນ ຕາຍໝົດ ຕາຍກ່ອນອີ່ຫຼີ ຕາຍກ່ອນອີ່ຫຼີ ເຮົາບໍ່ໃຫ້ ເຈັບກ່ອນອີ່ຫຼີ ຕາຍກ່ອນອີ່ຫຼີ ໝົດກໍຕາຍ ເຈົ້າບໍ່ມີແລ້ວ ຊ່ຳມາ ເຮົາມີແລ້ວ ຊ່ຳເຈົ້າມີແລ້ວ ດີແລ້ວ ຢ້ານກໍລູກເມຍລາວນັ້ນເວົ້າ ໂອ້ ໂຕທີ່ຕາຍແລ້ວ ນັ້ນບໍ່ໄດ້ ແລ້ວເນາະ ຊ່ອຍກັນຢູ່ວ່າ ໂອ້ຍ ໂອ້ຍ ເອົາ ບໍ່ກ່ຽວ ເຮົາເວົ້າໃຫ້ບໍ່ກ່ຽວເລີຍ ເອົາ ເອົາໄວ້ ແບບເຮັດ ຈູງເຮືອນນີ້ແຫຼະ ເຮັດແບບນັ້ນ ກິນນີ້ ວ່າມັນໃຈດີ ແບບນັ້ນນີ້ແຫຼະ ກິນແລ້ວແຕ່ເຮືອນພໍ່ໄຊນີ້ແຫຼະ ຂຶ້ນເຮືອນເຮົາແລ້ວ ພັກຜ່ອນມ່ວນ ຫຼິ້ນມ່ວນ ເຕັ້ນເລີຍ ນັ້ນ ເຕັ້ນເລີຍ ຕູ້ມາເລີຍ ເຕັ້ນເລີຍ ເຕັ້ນບ້ານໜຶ່ງ ບ້ານໜຶ່ງ ເຮົາບໍ່ຮູ້ຈັກ ເຮົາເຕັ້ນ ເຕັ້ນ ເຕັ້ນ ເອົາ ຊອບ ຊອບ ເຕັ້ນແບບນີ້ແຫຼະ ໂອ້ຍ ມັນເລື່ອງເມຍເຮົາ ມັນບໍ່ຮູ້ຈັກຕາມເລື່ອງມັນ ເວົ້າ ກໍຫຼາຍຄົນເວົ້ານີ້ ໂອ້ຍ ມັນເວົ້າທົ່ວທີບທົ່ວແດນກໍບໍ່ໄດ້ ຢູ່ໃນເບີດ ຢູ່ໃນຊ່ວຍ ປ້າຍອາຍ ເອົ້າ ຢ່າຄຸບເບີບ ຢ່າແບ່ງເບີບ ເຈົ້າແບ່ງເອງ ໃຫ້ອ້າຍນ້ອງຫັ້ນຄຸມເອງ ເລື່ອງເຮືອນຊານນະ ເຮົາບໍ່ຕິ ຈະເຮັດເຮືອນເຮົາກໍຕິ ເຮັດໂລດ ແມ່ນຫຍັງກໍ ຊຸມື້ແຫຼະ ຊຸມື້ກໍປູກເຮືອນນັ້ນແຫຼະ ແບບຊຸມື້ກໍແບບກິນ ປູກຄືນເຂົ້ານັ້ນ ມັນເລີຍ ຈົງ ເຂົາບໍ່ໄດ້ເອົາ ອັນນັ້ນເນຍ ເຮືອນນີ້ ລາວມີແລ້ວ ເຫຼືອເຂົາກິນນະ ເມືອໝົດ ໃຫ້ລູກເຈົ້າກິນ ເຂົ້າສຸກກໍໃຫ້ເຂົາເມືອ ອັນເຂົາຈະເຂົ້າໃນກະສອບກໍໃຫ້ເມືອຢ່າງໜ້ອຍໜຶ່ງ ຫັ້ນແຫຼະເນາະ ເພາະວ່າອັນນີ້ແຫຼະພີ່ນ້ອງເອີຍ ເພາະວ່າຄືເຮົາຮູ້ກໍຄື ຢາກໃຫ້ຮູ້ຈັກກັນເນາະ ຮູ້ອັນແບບວ່າເວລາເຮັດຢູ່ເຮັດກິນຫັ້ນນະ ກະບອກລູກເມຍນຳເດີ ມື້ອື່ນກະມາເຮັດຢູ່ເຮັດກິນຢູ່ພີ້ ຊ່ອຍໜຶ້ງເຂົ້າໜຶ້ງນ້ຳຈຸໄຟ ແລ້ວກະຕອນແລງລະໄປຈົມເຂົ້າມາພີ້ກໍໄດ້ເດີ ແລ້ວມາໜຶ້ງເຂົ້າທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ແດ່ເດີ ແລ້ວມາໜຶ້ງ ໜຶ້ງແລ້ວກິນຢູ່ນີ້ ເຮັດກິນຢູ່ນີ້ ແລ້ວກະຕອນເຊົ້າຈັ່ງຍົກໄປພຸ້ນເນາະ ຍົກໄປພຸ້ນ ເພາະວ່າຊ່ວງຕອນແລງໆນີ້ເຮົາຊິເອົາອັນພວກຊີ້ນພວກຫຍັງມາໃຫ້ ກໍມີພວກຖ້ວຍໂພມຕົວຫຍັງຫັ້ນແຫຼະ ໃຫ້ແບ່ງກັນດອກ ເປັນເຕັນກີ້ ເດ້ ໃຫ້ດົງໃຫ້ອັນໃດ ຫາຕາຈາດົງແກ່ທຳ ເລີຍຊ່ວຍໃຫ້ຕາຈາກີ້ ໄປເອົາໄປປ່ຽນຢູ່ໄຕຢູ່ ຕີນເລີຍ ເອົາກັນ ມີແຕ່ວ່າຫັ້ນແຫຼະເນາະ ອົດເອົາກ່ອນຫັ້ນແຫຼະເນາະ ມັນອີກແຄ່ມື້ດຽວ ມື້ອື່ນກໍແມ່ນແລ້ວແຫຼະ ພີ່ນ້ອງ ຊ່ອຍກັນເນາະ ໂອເຄເດີເນາະ ໂດຍ ເອົາ ພຸ້ນແຫຼະ ຂອບໃຈເພິ່ນທາງພຸ້ນໃດ ໂອເຄ ໂອເຄ ເລື່ອງເມຍເຮົານີ້ ໂອ້ຍ ບໍ່ວ່າດອກ ຊິດົງໄມ້ແວັດວຽກໄມ້ກະເຈີ ລ້າງຖ້ວຍລ້າງໄມ້ມາລ້າງເຈີ ແມ່ນເວລາ ແມ່ນຫັ້ນແຫຼະ ມາຫັ້ນວ່ານັ້ນ ຕອນແລກມື້ອື່ນເຈົ້າບໍ່ລາໄວ້ກໍຢ່າເຮືອນເຮົາ ເຮັດເຮືອນເມຍມັນກໍຄ່ອຍແບ່ງໃຫ້ ບໍ່ມາເລີຍ ດຽວໄປຄຸຍກັບເມຍເຈົ້າບາດນີ້ເດີ ເຈົ້າບອກເມຍເຈົ້າເວລາມາເຮັດຢູ່ເຮັດກິນນີ້ຊ່ອຍກັນເດີ ຊ່ອຍກັນຈົນແລ້ວຈົນທົ່ວພຸ້ນແລ້ວເນາະ ເພິ່ນນ້ອງວ່າເຈົ້າພາບເຮືອນເດ້ ວ່າໄປລ້າງຖ້ວຍບ່ວງກັບໝູ່ກໍຫົວນຳ ຍັງ ເຮັດຢູ່ເຮັດກິນລ້າງຖ້ວຍບ່ວງນຳ ໄດ້ແລ້ວເນາະ ຮູ້ແລ້ວ ຄົນແບບນັ້ນກັນລາວ ເຮືອນກໍງາມກວ່າເຮືອນໝູ່ ເຮັດແນວນັ້ນເນາະ ຕ້ອງຍິ້ມເນາະ ໝົດບ້ານໃນຄົນດຽວກັນນະງາມ ບໍ່ມີໃຜ ໜ້າມືດຢູ່ແຕ່ເຮືອນມັນບໍ່ໄດ້ ເຂົາແພງແຕ່ຄຸນເທົ່າໃດວະ ໄປເນາະ ນັ້ນແຫຼະ ກໍງາມ ມີ ຂອບໃຈຫຼາຍໆແມ່ເດີ. ມີແຕ່ວ່າອັນເຮົາລົບກວນແດ່ຫັ້ນແຫຼະເນາະ ເບິ່ງແຍງກັນຄືເກົ່າ. ດຽວຈັ່ງໄປເອົາໂພມແລ້ວຂຶ້ນມາໄວ້ເຮືອນລາວພີ້ເດີ. ແລ້ວເຮົາຊື້ເກືອປາແດກຜົງນົວ ເຮົາຊື້ມາຢູ່ ເອົາມາເຮັດກິນຢູ່ພີ້ແຫຼະ. ເຮັດຈັກໜ້ອຍກໍເຕັນໂຕະເຕັນມາ ແລ້ວກໍກາງຢູ່ນີ້ຊຸດໜຶ່ງເນາະ ພໍໄດ້ພີ່ນ້ອງເພິ່ນນັ່ງຫັ້ນແຫຼະ ຈັ່ງເບິ່ງນຳກັນເນາະ. ໄປ ບັດນີ້ໄປບອກເມຍເຈົ້າບັດນີ້ເດີ. ໂດຍ. ເຮັດວຽກເຮັດງານຫັ້ນແຫຼະເດີ. ໄປເອົາແຕງມາຕະມາຈາໃຫ້ເຈົ້າຊ່ວຍ ເຈົ້າຊ່ວຍມາຈາ. ໂອເຄເນາະ ອ່ະ ມາບຸນມາ ຂອບໃຈຫຼາຍໆ. ເອົາ ພີ່ນ້ອງເອີຍເນາະ ສະບາຍດີພີ່ນ້ອງເອີຍ. ບອກລາວຫັ້ນແຫຼະເນາະ ໂດຍ ແບບວ່າຢາກໃຫ້ເຮັດວຽກເຮັດງານ ເວລາເຮົາຕ່າງຄົນຕ່າງຊ່ອຍກັນເນາະ ລາວກໍເປັນເຈົ້າພາບແດ່. ແກຊາວຕຶງດອງແກໄວ້. ມັນກຳລັງລັກກັນລ້າງຖ້ວຍລ້າງບ່ວງ. ນຳກັນຈົນແລ້ວພຸ້ນນະເນາະ. ກໍຊິບໍ່ໄດ້ໃຊ້ຫຼາຍປານໃດດອກເນາະ ເພາະວ່າ ບໍ່ໄດ້ລ້າງດອກ ເຮົາຊື້ ເຮົາຖືຖ້ວຍໂຟມນີ້ມາ ມີກິນແລ້ວເຮົາຖິ້ມເລີຍ. ເອົາແນ່ ຕາຈາລົງເມືອໃນ. ໃຊ້ ເອົາ ໂອເຄ ດຽວອັນ ເອົາເລີຍ ບໍ່ບຸນເດີ. ຕາຈາລົງເມືອໃນເລີຍ ຕາຈາ. ລາວກຳລັງອະທິບາຍບອກເມຍລາວຢູ່. ລົງເມືອໃນເລີຍ ຕາຈາຊິເນາະ ແປງປັນຢູ່ໃນກະໄປຢູ່ໃນເລີຍ ແລ້ວກໍລົງໄປຊະ ລົງເດີງເຮືອນຢູ່ໃນເລີຍ. ກໍຊ່ວຍໄດ້ ກໍຊ່ວຍແຕ່ງານນີ້ລົງເມືອໃນ. ຢ່າ ເອົາ ອັນໃດເດີ ຊ່ອຍກັນເອື້ອຍເດີ. ໂດຍ. ເພາະວ່າໜຶ່ງມາມັນເປັນເຮືອນເຮົາ. ໂດຍ. ຈະໄປເຮັດຢູ່ເຮັດກິນຢູ່ພຸ້ນ ໜຶ້ງເຂົ້າໜຶ້ງນ້ຳ. ໂດຍ. ເບິ່ງຖ້ວຍນະບ່ວງນະບໍ່ໄດ້ລ້າງດອກ ເພາະວ່າໂຕນີ້ມັນເປັນໂຟມ ກິນແລ້ວກໍຖິ້ມ ແລ້ວກໍຈູດເລີຍໂຕນີ້ນະ ບໍ່ໄດ້ ແຕ່ວ່າໃຫ້ເບິ່ງແຍງນຳກັນ. ໂດຍ. ແຕ່ວ່າວິທີຂຶ້ນສູດພາຂວັນຈັ່ງຊີ້ນີ້ເຮັດແນວໃດພໍ່ຕູ້? ພາມາເລີຍຢູ່ເຮືອນ. ມີອັນເພິ່ນຊູຫຍັງແດ່ເນາະ. ໂດຍ. ເອົາ ອັນນີ້ເຈົ້າຈັດແຈງເອງເດີ ອັນນີ້ເຮົາບໍ່ຮູ້ນຳເດີ. ໂດຍ. ກ່ຽວກັບຂຶ້ນເຮືອນຂຶ້ນຊານເດີ. ໂດຍ. ເຈົ້າໄປຫາໝໍມາແລ້ວກໍຈັດແຈງເອງໂຕນີ້ເດີ. ໂດຍ. ແລ້ວແຕ່ໂຕນີ້ເດີ ແຕ່ວ່າເຮົາຊິຊ່ອຍທາງນີ້ແຫຼະເນາະ. ໂດຍ. ໃຫ້ແລ້ວໃຫ້ທົ່ວແດ່ ເບິ່ງນຳກັນເດີ. ໂດຍ. ຊາດໂປກໍມາແລ້ວຢູ່ເຮືອນ. ໂດຍ ໂດຍ. ຫັ້ນລະ ກໍຄັນວ່ານັ້ນກໍວ່າງແລ້ວກໍຂົນມາເບິດເລີຍກໍໄດ້. ເອົາເຄື່ອງຂອງໃໝ່ໆ ແລ້ວມາຂຶ້ນຢູ່ເຮືອນພີ້ເນາະ ມັນຈັ່ງ ໂດຍ ແຕ່ລະຕອນແລງເຈົ້າຈັ່ງໄປຫາຄົນ ມັນຈັ່ງມີເວລາເນາະ. ແມ່ນ. ດຽວຈັກໜ້ອຍເພິ່ນກໍຊິເອົາໂຕະເຕັນມາ ແລ້ວກໍຊິໄດ້ເບິ່ງໂຕນີ້ນຳບາດນີ້ຫັ້ນນະເນາະ. ໂດຍ. ຊ່ອຍກັນຫັ້ນແຫຼະເດີ ເດີ. ເອົາ ໄປບາດນີ້ເນາະ ແຍກຍ້າຍເດີ. ຕາຈາ ໂຕະກາຍາວເລີຍ ຊິແບ່ງປັນ ຊິເດີງຊິໄປໄດ້ ໃນຫ້ຳຕະງານເຮະເບິ່ງເຈີ ຕາຈາເລື່ອງຍາວຕົວະລະ ຕາຈາແບ່ງປັນກາຍາວ. ຫັ້ນແຫຼະເນາະ. ເຮັດຢູ່ເຮັດກິນຢູ່ພີ້ ອັນຖ້ວຍໂຟມນີ້ເອົາຂຶ້ນໄປໄວ້ພຸ້ນນະເດີ. ໂດຍ. ຖ້ວຍໂຟມເປັນອັນນັ້ນເກືອ ແລ້ວນ້ຳນີ້ຈັກໜ້ອຍຈັ່ງຂົນຂຶ້ນໄປໄວ້ເທິງພຸ້ນເນາະ. ໂດຍ. ໂດຍ ໂດຍ ໂອເຄ ໂອເຄ ບາດນີ້ໄປ ເຮົາແຍກຍ້າຍເດີ. ໂດຍ ໂດຍ ເອົາ ຢູ່ດີມີແຮງ ເອົາ ສະບາຍດີ ດຽວເຂົ້າມາໃໝ່ເດີ. ໂດຍ ໂດຍ ເອົາ ເອົາ ໄປເນາະ ດຽວຂົນນ້ຳຂົນໃນຂຶ້ນໄປເທິງພຸ້ນ. ເອົາ ອັນນ້ຳໃນນີ້ກະ 30 ແພັກພີ່ນ້ອງເນາະ ແລ້ວກະ ອັນນີ້ ນ້ຳນີ້ຂົນຂຶ້ນໄປເທິງ ຖ້ວຍໂຟມນີ້ເອົາໄປໄວ້ພຸ້ນກໍໄດ້ເດີ. ໂອເຄ ໂອເຄເນາະ. ເພິ່ນພີ່ນ້ອງເອີຍ ນຳຊິກິນເນາະ. ເລື່ອງອັນແນວຢູ່ແນວກິນນີ້ ໝູ 8 ໂລພີ່ນ້ອງເນາະ ແລ້ວກະທາງອາຈານລາວຈະສົມທົບມາເພີ່ມເນາະ ກໍຈະເປັນປາ ປານິນນີ້ແຫຼະພີ່ນ້ອງ ຈັກ 4-5 6 ໂລ ສົມທົບເປັນພວກຕົ້ມ ແນວຢູ່ແນວກິນນຳເພີ່ມເນາະ. ເອົາ ຖືວ່າແນວຢູ່ແນວກິນນີ້ກໍບໍ່ໜ້າຈະມີບັນຫາຫຼອກພີ່ນ້ອງເນາະ. ເຮົາມີແຕ່ວ່າເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ ຫຼາຍທິດຫຼາຍທາງເນາະ ທີມງານເຮົາກະ ໄປ ດຽວຈັ່ງມາຕໍ່ກັນອີກເນາະພີ່ນ້ອງເນາະ. ຢູ່ນີ້ແຫຼະມື້ນີ້ພີ່ນ້ອງເນາະ ເບິດມື້ເບິດເວັນແຫຼະມື້ນີ້ພີ່ນ້ອງ ບໍ່ໄດ້ໄປທາງໃດດອກເນາະ. ຈັກໜ້ອຍກໍໂຕະເຕັນມາແລ້ວກໍຊິເບິ່ງນຳກັນອີກເທື່ອນີ້ ແລ້ວກໍຕອນແລງໆກໍຈັ່ງໄປເອົາໂຕນັ້ນມາມອບໃຫ້ລາວອີກ. ມື້ອື່ນກໍເປັນມື້ດີມື້ງາມເນາະ. ເອົາ ເບິ່ງນຳກັນ ລຸ້ນນຳກັນເດີພີ່ນ້ອງເດີເນາະ. ດຽວຄລິບນີ້ລາໄປອີກຄືເກົ່າຄືເດີມເນາະ. ບາຍບາຍເດີພີ່ນ້ອງເດີ. ສະບາຍດີ.